ຫຼາຍພາກສ່ວນ ໄດ້ລົງຢ້ຽມຢາມ ແລະ ໃຫ້ການຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບ ເພື່ອເປັນການໃຫ້ກຳລັງໃຈແກ່ຜູ້ປະສົບໄພ ໄດ້ກັບຄືນສູ່ການດຳລົງຊີວິດຢ່າງເປັນປົກກະຕິ. ຫຼາຍພາກສ່ວນສືບຕໍ່ໃຫ້ການຊ່ວຍເຫຼືອແກ່ຜູ້ປະສົບໄພທຳມະຊາດ ຢູ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ ເຊັ່ນ ສະມາຄົມການສຶກສາພາກເອກະຊົນ ໄດ້ຮ່ວມແຮງຮ່ວມໃຈໃນທົ່ວປະເທດ ລະດົມທຶນຊ່ວຍເຫຼືອ 326 ຄອບຄົວຂອງໂຮງຮຽນພາກເອກະຊົນ ທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບ ຢູ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຊິ່ງລະດົມໄດ້ທັງໝົດ 100 ລ້ານກີບ. ນອກນີ້, ກົມສື່ມວນຊົນ ປກສ ກໍໄດ້ລົງຢ້ຽມຢາມໃຫ້ກຳລັງໃຈແກ່ນາຍ ແລະ ພົນຕຳຫຼວດ ທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບ. ການລົງຢ້ຽມຢາມຄັ້ງນີ້ ແມ່ນສະແດງໃຫ້ເຫັນເຖິງສະພາບຄວາມເສຍຫາຍຂອງເຮືອນຊານ ແລະ ຊັບສິນຂອງພະນັກງານ, ນາຍ ແລະ ພົນຕຳຫຼວດ ທີ່ຖືກພາຍຸພັດຖະຫຼົ່ມ, ເຮັດໃຫ້ຫຼັງຄາເຮືອນໄດ້ຮັບຄວາມເປ່ເພເສຍຫາຍຢ່າງໜັກໜ່ວງ. ທັງນີ້ກໍເພື່ອເປັນການຢ້ຽມຢາມຖາມຂ່າວ, ແບ່ງເບົາຄວາມທຸກໂສກ, ຄວາມຫຍຸ້ງຍາກ ແລະ ສະແດງເຖິງຄວາມເປັນຫ່ວງເປັນໃຍຂອງຂັ້ນເທິງ, ໂດຍສະເພາະແມ່ນກົມສື່ມວນຊົນທີ່ມີຕໍ່ນາຍ ແລະ ພົນຕຳຫຼວດຂອງຕົນ. ນອກນັ້ນ, ຍັງໄດ້ມອບວັດຖຸປັດໄຈຈຳນວນໜຶ່ງ ທີ່ໄດ້ຮັບຈາກການປຸກລະດົມຂອງບັນດາບໍລິສັດ ແລະ ພະນັກງານ, ນາຍ ແລະ ພົນຕຳຫຼວດພາຍໃນກົມສື່ມວນຊົນ ເພື່ອສົມທົບເປັນການສ້ອມແປງທີ່ພັກອາໄສ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ນອກຈາກນັ້ນ, ໃນວັນທີ 31 ມີນາ 2026 ຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ໄດ້ສົມທົບກັບສະມາຄົມນັກທຸລະກິດໜຸ່ມເມືອງໄຊເສດຖາ, ຄະນະຊາວໜຸ່ມດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ ພ້ອມດ້ວຍສະມາຊິກຊາວໜຸ່ມນະຄອນຫຼວງວຽງຈັນ, ເມືອງ, ພະແນກການ, ໂຮງຮຽນ, ສຳນັກງານ, ຫ້ອງການ, ອົງການ ແລະ ຊາວໜຸ່ມບ້ານໃນນະຄອນຫຼວງວຽງຈັນ ລົງຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດໝາກເຫັບຕົກໃສ່ຫຼັງຄາເຮືອນ ເຂດບ້ານໃໝ່ ແລະ ບ້ານວຽງຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຊິ່ງໄດ້ມອບນ້ຳດື່ມຈຳນວນ 100 ແພັກ, ໝີ່ 1 ແກັດໃຫຍ່, ຊ່ວຍຈັດສັນການມອບເຂົ້າ, ນ້ຳດື່ມຈຳນວນ 50 ຄົວເຮືອນ, ສ້ອມແປງເຮືອນປະຊາຊົນໄດ້ໜຶ່ງຫຼັງ, ຜູ້ເຂົ້າຮ່ວມທັງໝົດ 118 ສະຫາຍ, ຍິງ 34 ສະຫາຍ. ນອກຈາກນີ້ແລ້ວ, ໃນວັນທີ 1 ເມສາ 2026 ສາມອົງການຈັດຕັ້ງມະຫາຊົນກະຊວງປ້ອງກັນປະເທດ ກໍໄດ້ລົງເຄື່ອນໄຫວຢ້ຽມຢາມ, ຊຸກຍູ້ໃຫ້ກຳລັງໃຈ ແລະ ມອບເຄື່ອງບໍລິໂພກຈຳນວນໜຶ່ງ ລວມມູນຄ່າ 30 ລ້ານກີບ ໃຫ້ແກ່ບ້ານທີ່ຖືກຜົນກະທົບຈາກເຫດການພາຍຸລະດູຮ້ອນພັດຜ່ານ ເຮັດໃຫ້ຫຼາຍຄອບຄົວຢູ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຮັບຜົນກະທົບຢ່າງໜັກ, ໂດຍສະເພາະທີ່ຢູ່ອາໄສຂອງພະນັກງານນັກຮົບ ເປັນຕົ້ນເຮືອນຊານ ແລະ ຊັບສິນໄດ້ຮັບຄວາມເສຍຫາຍເປັນຈຳນວນຫຼາຍ, ພ້ອມທັງຢືນຢັນວ່າພວກເຮົາຈະຢືນຄຽງຂ້າງປະຊາຊົນ ແລະ ບັນດາຄອບຄົວທີ່ໄດ້ຖືກຜົນກະທົບຄັ້ງນີ້.